ໃນໂອກາດເຂົ້າຮ່ວມປິດກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດປະຈຳປີ 2025 ຫາ 2026 ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕີລາຄາສູງຕໍ່ຜົນງານຂອງຂະແໜງການໂຍທາທິການ ແລະ ຂົນສົ່ງ ໃນການແກ້ໄຂບັນຫາເສດຖະກິດການເງິນທີ່ເປັນວາລະແຫ່ງຊາດ ແລະ ໄດ້ເນັ້ນໜັກແປດທິດຊີ້ນຳທີ່ສຳຄັນ ໃນການສືບຕໍ່ພັດທະນາຂະແໜງການໂຍທາທິການ ແລະ ຂົນສົ່ງ ໃຫ້ມີຄວາມກ້າວໜ້າຢ່າງບໍ່ຢຸດຢັ້ງ. ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ປະຈຳປີ 2025 ຫາ 2026 ໄດ້ອັດລົງດ້ວຍຜົນສຳເລັດຈົບງາມ ພາຍຫຼັງດຳເນີນເປັນເວລາ 2 ວັນ ແຕ່ວັນທີ 5 ຫາທີ 6 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ໂດຍການໃຫ້ກຽດເຂົ້າຮ່ວມ ແລະ ໂອ້ລົມຊີ້ນຳຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. 2 ວັນຜ່ານມາ, ກອງປະຊຸມໄດ້ສະຫຼຸບການຈັດຕັ້ງປະຕິບັດວຽກງານໃນປີ 2025, ວາງທິດທາງແຜນການສຳລັບປີ 2026 ພ້ອມທັງຜັນຂະຫຍາຍແຜນພັດທະນາຂະແໜງໂຍທາທິການ ແລະ ຂົນສົ່ງ 5 ປີ ຄັ້ງທີ 10 2026 ຫາ 2030. ບັນດາຜູ້ເຂົ້າຮ່ວມໄດ້ພ້ອມກັນປຶກສາຫາລື ແລະ ປະກອບຄຳຄິດຄຳເຫັນຢ່າງກວ້າງຂວາງ ກ່ຽວກັບວຽກງານສຳຄັນຕ່າງໆ ຂອງຂະແໜງໂຍທາທິການ ແລະ ຂົນສົ່ງ, ລວມມີໂຄງການ OPBRC ແລະ PRTC ໄດ້ເນັ້ນໜັກເຖິງຄວາມຈຳເປັນໃນການເພີ່ມປະສິດທິຜົນ ແລະ ຮັບປະກັນຄຸນນະພາບຂອງໂຄງການ. ການສ້ອມແປງທາງ, ສະເໜີໃຫ້ມີການເພີ່ມງົບປະມານເພື່ອສ້ອມແປງ ແລະ ບຳລຸງຮັກສາເສັ້ນທາງໃຫ້ຢູ່ໃນສະພາບດີ. ການປ້ອງກັນຕາຝັ່ງເຈື່ອນ ຖືເປັນວຽກງານຮີບດ່ວນທີ່ຕ້ອງໄດ້ຮັບການແກ້ໄຂຢ່າງທັນການ. ການແກ້ໄຂຜົນກະທົບຈາກໄພພິບັດ, ມີການສັງລວມຄວາມເສຍຫາຍ ເພື່ອຂໍງົບປະມານພິເສດໃນການຟື້ນຟູ. ການຂົນສົ່ງທາງນ້ຳ, ເນັ້ນພັດທະນາການຂົນສົ່ງຕາມລຳແມ່ນ້ຳຂອງຂອງຕອນເໜືອ ແລະ ປັບປຸງຄອງເດີ່ນເຮືອ. ວຽກງານຜັງເມືອງ, ເນັ້ນການຄຸ້ມຄອງ ແລະ ຈັດສັນໃຫ້ເປັນລະບຽບຮຽບຮ້ອຍ. ການຄຸ້ມຄອງການຂົນສົ່ງ, ເຂັ້ມງວດກັບການດັດແປງພາຫະນະ ແລະ ການປະຕິບັດລະບຽບຈະລາຈອນ. ການຫັນເປັນທັນສະໄໝ, ຕ້ອງພັດທະນາລະບົບການເງິນ ແລະ ການບໍລິການໃຫ້ທັນສະໄໝ. ການຊຸກຍູ້ລົດໄຟຟ້າ EV ມີເປົ້າໝາຍທີ່ຈະເພີ່ມອັດຕາການນຳໃຊ້ລົດໄຟຟ້າໃຫ້ໄດ້ 30 ສ່ວນຮ້ອຍ ພາຍໃນປີ 2030. ອັນພິເສດຕອນສຸດທ້າຍຂອງປະຊຸມກໍໄດ້ຮັບການໂອ້ລົມຊີ້ນຳຈາກທ່ານນາຍົກລັດຖະມົນຕີກໍຫຼາຍບັນຫາ. ເຫັນວ່າເພິ່ນກໍມີຄວາມເປັນຫ່ວງເປັນໃຍ, ເພິ່ນກໍຊົມເຊີຍພວກເຮົາ ເທິງເປັນຫ່ວງເປັນໃຍ, ເທິງໃຫ້ທິດຊີ້ນຳຫຼາຍບັນຫາ. ອັນໜຶ່ງແມ່ນເລື່ອງທາງ, ຕ້ອງສຸມໃສ່ກໍ່ສ້າງເສັ້ນທາງໄປຕາມແຜນ ໃຫ້ມີມາດຕະຖານ, ມີຄຸນນະພາບ, ໃຫ້ໄປເຖິງຈຸດໝາຍປາຍທາງທີ່ກຳນົດໄວ້. ອັນສອງມາ ບັນຫາການຄຸ້ມຄອງຕົວເມືອງ ແລະ ກັບບັນຫາອື່ນທີ່ຕິດພັນ ເພິ່ນກໍຊີ້ນຳຫຼາຍອັນ. ອັນນັ້ນແມ່ນຈິດໃຈກອງປະຊຸມ ແລະ ຂ້າພະເຈົ້າກໍໄດ້ມີຄຳເຫັນ ແລະ ເທິງເຈາະຈີ້ມ ເທິງເນັ້ນໜັກ ເທິງໃຫ້ຄຳເຫັນແລກປ່ຽນນຳການນຳບັນດາແຂວງຕ່າງໆ ກໍຄືການນຳຂະແໜງກ່ຽວຂ້ອງ. ເຫັນວ່າການນຳທຸກຂະແໜງການແມ່ນສະໜັບສະໜູນເອກະພາບກັບເນື້ອໃນຈິດໃຈກອງປະຊຸມທີ່ເຮົາໄດ້ຍົກຂຶ້ນ, ບັນດາຫົວຂໍ້ຕ່າງໆທີ່ຍົກຂຶ້ນນະ ຖືວ່າກອງປະຊຸມສະໜັບສະໜູນ. ສະນັ້ນ ສະຫຼຸບລວມແລ້ວ ກອງປະຊຸມ ຍທຂ ປະຈຳປີ 2025-26 ຜ່ານມານີ້ ແລະ ທັງເປັນການກອງປະຊຸມຜັນຂະຫຍາຍແຜນພັດທະນາຂະແໜງ ຍທຂ 5 ປີຕໍ່ໜ້ານີ້ ຂ້າພະເຈົ້າຕີລາຄາວ່າໄດ້ຮັບຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ວາງໄວ້. ແຕ່ສິ່ງສຳຄັນທີ່ສຸດແມ່ນການນຳເອົາເນື້ອໃນກອງປະຊຸມໄປຈັດຕັ້ງປະຕິບັດຕົວຈິງ ແມ່ນວຽກໜຶ່ງອີກ. ສະນັ້ນ ເອົາຄຳເຫັນ ເອົາຄຳເອກະພາບເທົ່ານີ້ ຂ້າພະເຈົ້າຈະໄດ້ຊີ້ນຳເພີ່ມຕື່ມໃຫ້ບັນດາກົມກ່ຽວຂ້ອງ, ບັນດາອົງການປົກຄອງທ້ອງຖິ່ນ, ພະແນກ ຍທຂ, ບັນດາແຂວງ ແລະ ທຸກພາກສ່ວນກ່ຽວຂ້ອງຈະຕ້ອງໄດ້ພ້ອມກັນປະຕິບັດເນື້ອໃນທີ່ກ່າວມາຢ່າງຈິງຈັງ ໂດຍຄວາມຮັບຜິດຊອບ, ໂດຍຖືເອົາລະບຽບການກົດໝາຍເປັນພື້ນຖານໃນການຈັດຕັ້ງປະຕິບັດ. ໃນຕອນທ້າຍຂອງກອງປະຊຸມ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ໃຫ້ກຽດໂອ້ລົມ ແລະ ໃຫ້ທິດຊີ້ນຳອັນສຳຄັນ ເພື່ອເປັນທິດທາງໃຫ້ແກ່ການຈັດຕັ້ງປະຕິບັດວຽກງານຂອງຂະແໜງໂຍທາທິການ ແລະ ຂົນສົ່ງໃນຕໍ່ໜ້າ ໃຫ້ມີປະສິດທິຜົນ ແລະ ບັນລຸເປົ້າໝາຍທີ່ວາງໄວ້. ທ່ານນາຍົກລັດຖະມົນຕີໄດ້ຕີລາຄາສູງຕໍ່ຜົນງານຂອງຂະແໜງການໂຍທາທິການ ແລະ ຂົນສົ່ງ ໃນການແກ້ໄຂບັນຫາເສດຖະກິດການເງິນທີ່ເປັນວາລະແຫ່ງຊາດ ແລະ ໄດ້ເນັ້ນໜັກເຖິງແປດທິດຊີ້ນຳທີ່ສຳຄັນຄື ດ້ານການເມືອງແນວຄິດ, ເສີມຂະຫຍາຍການນຳພາ, ຄວາມຮັບຜິດຊອບສູງ, ປ່ຽນແປງແບບແຜນວິທີເຮັດວຽກໃຫ້ທັນສະໄໝ, ດ້ານເສດຖະກິດ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຊື່ອມໂຍງພາກພື້ນ, ເພີ່ມທະວີການເກັບລາຍຮັບຈາກການບິນຜ່ານ ແລະ ອື່ນໆ. ດ້ານໂຄງລ່າງພື້ນຖານ, ສືບຕໍ່ພັດທະນາເສັ້ນທາງສາຍຫຼັກ, ໂດຍສະເພາະທາງເລກ 13 ເໜືອ-ໃຕ້, ໂຄງການ OPBRC, PRTC ພ້ອມທັງຄຸ້ມຄອງລົດບັນທຸກນ້ຳໜັກເກີນຢ່າງເຂັ້ມງວດ. ດ້ານຜັງເມືອງ ແລະ ສິ່ງແວດລ້ອມ, ແກ້ໄຂບັນຫານ້ຳຖ້ວມຂັງ, ຈັດການຂີ້ເຫຍື້ອ, ໂດຍສະເພາະຂີ້ເຫຍື້ອອີເລັກໂຕນິກ, ຊຸກຍູ້ການນຳໃຊ້ລົດໄຟຟ້າ EV ແລະ ພະລັງງານສະອາດ. ດ້ານການຂົນສົ່ງທາງນ້ຳ, ພັດທະນາການເດີນເຮືອຕາມລຳແມ່ນ້ຳຂອງ ແລະ ແມ່ນ້ຳສາຂາ, ພ້ອມທັງຄຸ້ມຄອງການຂຸດຄົ້ນຫີນແຮ່ຊາຍ. ດ້ານນ້ຳປະປາ, ແກ້ໄຂບັນຫາການຂາດແຄນນ້ຳປະປາໃນຕົວເມືອງໃຫຍ່ ວຽງຈັນ, ປາກເຊ, ຫຼວງພະບາງ, ສະຫວັນນະເຂດ ໂດຍຮູບແບບ BOT ຫຼື PPP. ດ້ານການຂົນສົ່ງໂດຍສານ ແລະ ທາງລົດໄຟ, ຮັບປະກັນຄວາມປອດໄພໃນການຂົນສົ່ງໂດຍສານ, ເຂັ້ມງວດລະບຽບຈະລາຈອນ, ພັດທະນາເສັ້ນທາງລົດໄຟລາວ-ຫວຽດນາມ, ລາວ-ກຳປູເຈຍ ແລະ ເຊື່ອມຕໍ່ພາກພື້ນໃນຫຼາຍຮູບແບບ. ແລະ ສຸດທ້າຍ ແມ່ນຄົ້ນຄວ້ານຳໃຊ້ລະບົບທີ່ທັນສະໄໝ ຫຼື ປັນຍາປະດິດ ມາເປັນເຄື່ອງມືຊ່ວຍໃນການພັດທະນາ ແລະ ຄຸ້ມຄອງບໍລິຫານລະບົບພື້ນຖານໂຄງລ່າງຂອງຂະແໜງໂຍທາທິການ ແລະ ຂົນສົ່ງ ເພື່ອໃຫ້ວ່ອງໄວ ແລະ ໂປ່ງໃສ. ເພື່ອສືບຕໍ່ເສີມຂະຫຍາຍຈຸດດີ, ຜົນງານ, ຜົນສຳເລັດທີ່ຍາດມາໄດ້ ແລະ ບຸກບືນສູ້ຊົນແກ້ໄຂບັນດາຂໍ້ຈຸດອ່ອນ, ຂໍ້ຄົງຄ້າງທີ່ຜ່ານມາ ໃຫ້ມີບາດກ້າວຫັນປ່ຽນໃໝ່, ທັງເປັນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກກະຊວງໂຍທາທິການຂົນສົ່ງ, ກໍຄືບັນດາທິດທາງ, ແຜນການ, ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026-2030 ໃຫ້ມີຜົນສຳເລັດນັ້ນ, ຂ້າພະເຈົ້າຂໍສະເໜີບັນດາສະຫາຍການນຳ ທັງຂັ້ນສູນກາງ ແລະ ທ້ອງຖິ່ນ ໃນຂອບເຂດທົ່ວປະເທດເວົ້າລວມ, ເວົ້າສະເພາະແມ່ນບັນດາສະຫາຍການນຳ, ພະນັກງານຫຼັກແຫຼ່ງຂອງຂະແໜງໂຍທາທິການ ແລະ ຂົນສົ່ງ ໃນຂອບເຂດທົ່ວປະເທດ ຈົ່ງໄດ້ພ້ອມກັນເອົາໃຈໃສ່ດັ່ງນີ້. ໜຶ່ງ, ຕ້ອງເສີມຂະຫຍາຍການນຳພາດ້ວຍຄວາມເປັນແບບຢ່າງທີ່ດີ, ມີຄວາມຫ້າວຫັນ, ເຮັດແທ້ທຳຈິງ, ມີຄວາມກະຕືລືລົ້ນຕໍ່ໜ້າທີ່ວຽກງານ ແລະ ພ້ອມກັນເສີມຂະຫຍາຍມູນເຊື້ອສາມັກຄີ ແລະ ຄວາມຮັບຜິດຊອບໃຫ້ສູງກວ່າເກົ່າ, ມີຄວາມເສຍສະຫຼະເພື່ອຜົນປະໂຫຍດສ່ວນລວມ, ຜົນປະໂຫຍດຂອງຊາດ, ຂອງປະຊາຊົນ. ອັນທີສອງ, ຕ້ອງໄດ້ສືບຕໍ່ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນໃຫ້ເຂັ້ມແຂງ, ນຳພາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາຢ່າງໂລ່ງລ່ຽນ ແລະ ຍືນຍົງ ຕາມທິດຊີ້ນຳຂອງພັກເຮົາ. ພ້ອມນັ້ນກໍຮູ້ນຳໃຊ້ທ່າແຮງໃນການສ້າງລາຍຮັບໃຫ້ແກ່ປະເທດຊາດ ເປັນຕົ້ນ ລາຍຮັບຈາກການບິນຜ່ານ ແລະ ອື່ນໆ, ລວມທັງການນຳໃຊ້ບັນດາຜູ້ປະກອບການທີ່ເປັນຄົນລາວ ເຂົ້າມາມີສ່ວນຮ່ວມເຂົ້າໃນການພັດທະນາພື້ນຖານໂຄງລ່າງໃນປະເທດຕາມທິດ ສອຈ. ສາມ, ເປັນເຈົ້າການລົງເລິກນຳພາຊີ້ນຳ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຕິດພັນກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກກະຊວງ ກໍຄືແຜນພັດທະນາຂະແໜງການໂຍທາທິການຂົນສົ່ງ 5 ປີ 2026-2030. ເຊິ່ງໃນກອງປະຊຸມໃນຄັ້ງນີ້ ບັນດາສະຫາຍກໍໄດ້ນຳເອົາຫົວຂໍ້ດັ່ງກ່າວ ເປັນຫົວຂໍ້ຫຼັກໃນການປຶກສາຫາລື ເພື່ອຮ່ວມກັນເປັນເອກະພາບ ນັບທັງຂັ້ນສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງປະຕິບັດຕົວຈິງ ແລະ ຂໍໃຫ້ກະຊວງໂຍທາທິການຂົນສົ່ງ ຫຼືວ່າຂະແໜງໂຍທາທິການຂົນສົ່ງໃນທົ່ວປະເທດ ນຳເອົາເນື້ອໃນທີ່ໄດ້ປຶກສາຫາລືກັນນີ້ ນຳໄປກວດກາຄືນ ແລະ ນຳພາເຮັດຕົວຈິງເນາະ ໃຫ້ແທດເໝາະກັບສະພາບການຕົວຈິງໃນແຕ່ລະໄລຍະ. ຄຳໂອ້ລົມ ແລະ ໃຫ້ທິດຊີ້ນຳຂອງທ່ານນາຍົກລັດຖະມົນຕີ ໄດ້ສ້າງຂວັນກຳລັງໃຈ ແລະ ຄວາມຕັດສິນໃຈສູງແກ່ຜູ້ເຂົ້າຮ່ວມກອງປະຊຸມ ໃນການສືບຕໍ່ພັດທະນາວຽກງານຂອງຂະແໜງໂຍທາທິການ ແລະ ຂົນສົ່ງ ໃຫ້ມີຄວາມກ້າວໜ້າຢ່າງບໍ່ຢຸດຢັ້ງ, ໂດຍເນັ້ນໜັກເຖິງການຫັນເປັນທັນສະໄໝ, ຄວາມປອດໄພ ແລະ ປະສິດທິຜົນສູງສຸດ.